ສຳລັບຂ້າພະເຈົ້າ, ແມ່ຍິງໝາຍເຖິງຜູ້ທີ່ມີບົດບາດຄວາມສຳຄັນໃນທຸກດ້ານຂອງຊີວິດ, ທັງໃນຄອບຄົວ, ການສຶກສາ, ລວມທັງວຽກງານ, ເປັນແມ່, ເປັນລູກ, ເປັນຜູ້ນຳທີ່ດີ. ຄວາມໝາຍຂອງຄຳວ່າແມ່ຍິງສຳລັບຂ້າພະເຈົ້າ ແມ່ນມີບົດບາດສຳຄັນໃນທຸກໆດ້ານຂອງຊີວິດ. ເລີ່ມຈາກຄອບຄົວ, ແມ່ນເປັນແມ່ຜູ້ໃຫ້ກຳເນີດ ແລະ ລ້ຽງດູ, ໃຫ້ການສຶກສາ, ໃຫ້ເປັນຄົນດີຂອງຄອບຄົວ, ເວົ້າສະເພາະ, ເວົ້າລວມກໍຄືໃຫ້ເປັນຄົນດີຂອງສັງຄົມ. ແມ່ຍິງລາວມີບົດບາດໃນຫຼາຍດ້ານຂອງສັງຄົມ, ດ້ານການເມືອງ, ເສດຖະກິດ, ສັງຄົມ, ວັດທະນະທຳ. ເຖິງແມ່ນວ່າຈະປະສົບກັບຄວາມຫຍຸ້ງຍາກຫຼາຍຢ່າງ, ແຕ່ຍ້ອນຄວາມມານະພະຍາຍາມຊຸກຍູ້ຄວາມສະເໝີພາບລະຫວ່າງຍິງຊາຍ ແລະ ພັດທະນາບົດບາດຂອງແມ່ຍິງຍັງຄົງສືບຕໍ່. ຄຳວ່າແມ່ຍິງສຳລັບຂ້າພະເຈົ້າແມ່ນມີຄວາມໝາຍອັນຍິ່ງໃຫຍ່, ເພາະວ່າແມ່ຍິງກໍຄືແມ່ຜູ້ໃຫ້ກຳເນີດ, ພ້ອມທັງຍັງສ້າງສັນຄວາມຮັກ ແລະ ຄວາມເຂັ້ມແຂງໃຫ້ແກ່ລູກ ແລະ ສັງຄົມ. ພ້ອມກັນນັ້ນ, ຂໍອວຍພອນໄຊໃຫ້ແມ່ຍິງທຸກທ່ານຈົ່ງມີແຕ່ຄວາມຜາສຸກເຂັ້ມແຂງ ແລະ ສາມາດກ້າວຜ່ານທຸກອຸປະສັກໄດ້ຢ່າງສະຫງ່າງາມ. ແມ່ຍິງມີບົດບາດສຳຄັນໃນສັງຄົມ, ເປັນທັງຜູ້ໃຫ້ກຳເນີດ ແລະ ຜູ້ດູແລຫຼາຍໆຊີວິດໃຫ້ເຕີບໃຫຍ່. ໃນໜຶ່ງຮ່າງກາຍຂອງແມ່ຍິງມີທັງຄວາມອ່ອນໂຍນ ແລະ ຄວາມເຂັ້ມແຂງພາຍໃນຕົວ. ຄວາມສຳເລັດຂອງແມ່ຍິງສະທ້ອນໃຫ້ເຫັນເຖິງຄວາມສາມາດ ແລະ ສັກກະຍະພາບທີ່ບໍ່ມີຂີດຈຳກັດ. ເນື່ອງໃນໂອກາດວັນແມ່ຍິງສາກົນນີ້, ຂ້າພະເຈົ້າຂໍຮ່ວມສະເຫຼີມສະຫຼອງ ແລະ ອວຍພອນໄຊໃຫ້ແມ່ຍິງທຸກຄົນຈົ່ງມີແຕ່ຄວາມສຸກ. ນອກຈາກຄວາມເທົ່າທຽມກັນລະຫວ່າງຍິງຊາຍແລ້ວ, ສຳລັບຂ້າພະເຈົ້າ, ຄຳວ່າແມ່ຍິງ ຫຼື ແມ່ ເປັນຄຳນິຍາມສັ້ນໆທີ່ເຕັມປ່ຽມໄປດ້ວຍຄວາມໝາຍອັນເລິກເຊິ່ງ ເກີນກວ່າຈະພັນລະນາໄດ້, ເພາະວ່າແມ່ເປັນຜູ້ທີ່ມີບຸນຄຸນອັນລົ້ນເຫຼືອຕໍ່ເຮົາ ແລະ ຖ້າບໍ່ມີແມ່ໃນມື້ນັ້ນ ກໍບໍ່ມີເຮົາໃນມື້ນີ້. ສະບາຍດີບັນດາທ່ານ. ເນື່ອງໃນວັນແມ່ຍິງທີ່ໃກ້ຈະມາເຖິງນີ້, ເພື່ອເປັນການສະເຫຼີມສະຫຼອງ ແລະ ສົ່ງເສີມຊຸກຍູ້ວັນແມ່ຍິງສາກົນ ໃນວັນທີ 8 ມີນາ 2025, AGL ຂໍມີສ່ວນຮ່ວມໃນການສະເຫຼີມສະຫຼອງວັນດັ່ງກ່າວ. ເລີ່ມຕົ້ນດ້ວຍຄວາມໝາຍແມ່ຍິງ ແມ່ນມີຄວາມສຳຄັນໃນທຸກດ້ານຂອງຊີວິດ. ໃນອະດີດ, ແມ່ຍິງອາດຈະຖືກຈຳກັດໃນບາງບົດບາດໃນສັງຄົມ, ບໍ່ວ່າຈະຢູ່ພາຍໃນຄອບຄົວ, ການສຶກສາ ຫຼື ການເຮັດວຽກຕ່າງໆ. ແຕ່ປັດຈຸບັນ, ສິດທິຂອງແມ່ຍິງແມ່ນໄດ້ຮັບການຍອມຮັບຢ່າງກວ້າງຂວາງຫຼາຍກວ່າເກົ່າ, ເຊິ່ງສະແດງໃຫ້ເຫັນຄວາມເຂັ້ມແຂງຂອງແມ່ຍິງທີ່ມີຄວາມຮູ້, ຄວາມສາມາດໃນທຸກດ້ານຂອງຊີວິດ ແລະ ອາຊີບ. ບໍລິສັດປະກັນໄພແຫ່ງປະເທດລາວ ຫຼືວ່າ AGL ວັນແມ່ຍິງສາກົນບໍ່ພຽງແຕ່ເປັນວັນເພື່ອສະເຫຼີມສະຫຼອງຜົນສຳເລັດຂອງເພື່ອນຮ່ວມງານແມ່ຍິງ, ແຕ່ຍັງເປັນວັນສະແດງເຖິງນະໂຍບາຍຂອງບໍລິສັດ, ກໍຄືນະໂຍບາຍສົ່ງເສີມຄວາມຫຼາກຫຼາຍທາງເພດ ແລະ ຄວາມເທົ່າທຽມສະເໝີພາບ. ເຊິ່ງປັດຈຸບັນພະນັກງານຂອງບໍລິສັດທັງໝົດມີ 112 ຄົນ, ໃນນັ້ນ ເພດຍິງແມ່ນກວມ 52 ເປີເຊັນ. ຕຳແໜ່ງຮອງຜູ້ອຳນວຍການເພດຍິງໜຶ່ງທ່ານ, ຫົວໜ້າພະແນກເປັນເພດຍິງກວມເອົາ 31 ເປີເຊັນ, ຜູ້ຈັດການກວມເອົາ 46 ເປີເຊັນ ແລະ ຮອງຫົວໜ້າພະແນກທີ່ເປັນເພດຍິງພວກເຮົາຍັງບໍ່ທັນມີ. ສະນັ້ນບໍລິສັດຕ້ອງໄດ້ສືບຕໍ່ສົ່ງເສີມໃຫ້ບັນດາເພດຍິງດັ່ງກ່າວມີບົດບາດໃນການຊີ້ນຳນຳພາຫຼາຍຂຶ້ນ, ເພື່ອສະແດງໃຫ້ເຫັນເຖິງວັດທະນະທຳທີ່ໃຫ້ຄວາມສຳຄັນໃນການເຮັດວຽກ, ການໃຫ້ກຽດ ແລະ ການເຄົາລົບສິດທິຂອງບຸກຄົນ, ໂດຍສະເພາະເພດຍິງ. ການສະເຫຼີມສະຫຼອງ ແລະ ສົ່ງເສີມບົດບາດຍິງຊາຍວັນແມ່ຍິງສາກົນ ເພື່ອໃຫ້ສອດຄ່ອງກັບນະໂຍບາຍຂອງບໍລິສັດ. ຂ້າພະເຈົ້າຂໍອະນຸຍາດເລົ່າປະຫວັດຄວາມເປັນມາຂອງແມ່ຍິງໂດຍຫຍໍ້. ວັນກຳເນີດຂອງອົງການຈັດຕັ້ງສະຫະພັນແມ່ຍິງລາວ ແມ່ນສ້າງຕັ້ງວັນທີ 22 ມີນາ 1955. ພັກປະຊາຊົນປະຕິວັດລາວໄດ້ຮັບການສ້າງຕັ້ງຂຶ້ນ ເພື່ອຮັບຜິດຊອບໂດຍກົງຕໍ່ພາລະກິດປະຫວັດສາດຂອງການປະຕິວັດລາວ. ພາລະບົດບາດຂອງສະຫະພັນແມ່ຍິງເປັນຕົວແທນໃນການພັດທະນາ ການປົກປ້ອງສິດ ແລະ ຜົນປະໂຫຍດອັນຊອບທຳຂອງສະມາຊິກສະຫະພັນແມ່ຍິງທີ່ເປັນແມ່ຍິງເດັກນ້ອຍ, ສຶກສາອົບຮົມ, ເຕົ້າໂຮມຄວາມສາມັກຄີ, ເສີມຂະຫຍາຍສິດເປັນເຈົ້າຂອງແມ່ຍິງ ແລະ ສົ່ງເສີມຄວາມສະເໝີພາບຍິງຊາຍ, ຮັກສາ ແລະ ສົ່ງເສີມຄຸນລັກສະນະທີ່ເປັນມູນເຊື້ອຂອງແມ່ຍິງບັນດາເຜົ່າ ເຂົ້າຮ່ວມໃນພາລະກິດປົກປັກຮັກສາ ແລະ ສ້າງສາປະເທດຊາດ. ສິດ ແລະ ໜ້າທີ່ຂອງແມ່ຍິງລາວແມ່ນເພື່ອປົກປ້ອງສິດຜົນປະໂຫຍດອັນຊອບທຳຂອງແມ່ຍິງ ແລ້ວກະສົ່ງເສີມຄວາມກ້າວໜ້າຂອງແມ່ຍິງ ແລະ ການສົ່ງເສີມຄວາມສະເໝີພາບຍິງຊາຍ. ນອກນັ້ນ, ລັດຖະບານກໍຍັງໄດ້ສົ່ງເສີມໃຫ້ມີການພົວພັນຮ່ວມມືກັບຕ່າງປະເທດ, ພາກພື້ນ ແລະ ສາກົນ ກ່ຽວກັບວຽກງານແມ່ຍິງ ດ້ວຍການແລກປ່ຽນບົດຮຽນ, ການຝຶກອົບຮົມ, ການຄົ້ນຄວ້າວິທະຍາສາດເພື່ອພັດທະນາການປົກປ້ອງ ສິດ ແລະ ຜົນປະໂຫຍດອັນຊອບທຳຂອງແມ່ຍິງເດັກນ້ອຍ, ການປະຕິບັດສິດສະເໝີພາບຍິງຊາຍ, ການປະຕິບັດຖະແຫຼງການສົນທິສັນຍາ, ສັນຍາສາກົນທີ່ ສປປ ລາວ ເປັນພາຄີ. ຂໍຂອບໃຈ.